ເອົາເນາະທຸກຄົນ ຕໍ່ຈາກ EP ມື້ວານນີ້ເນາະ ມີໝູ່ຄູ່ຊາວສວນກາເຟເຮົາຄອມເມັນມາວ່າ ໃຫ້ໃສ່ໂພລີດານເນາະ ໃສ່ໂພລີດານມາໂຮຍ ແລ້ວກະຍັງມີຫຼາຍຄອມເມັນເນາະວ່າໃສ່ຢາໂຕນັ້ນແດ່ໂຕນີ້ແດ່ ແລ້ວກະໃສ່ສູດແບບທຳມະຊາດແດ່ເນາະ. ແຕ່ມື້ນີ້ເຮົາຊິໃສ່ສູດແບບເລັ່ງລັດເນາະ ໂພລີດານມາໂຮຍເລີຍ. ເຊິ່ງບາງເຊົ້ານີ້ເຮົາອອກໄປຊື້ມາແກັດໜຶ່ງ ກະຄ່ອຍໃສ່ໄປມື້ລະຖົງສອງຖົງນີ້ແຫຼະເນາະ. ນີ້ເນາະ ຖົງໂພລີດານໂຕນີ້ ຈັກຊິດີບໍ່ດີເນາະ ແຕ່ກະລອງເບິ່ງກ່ອນ. ເຊິ່ງຕອນເຊົ້ານີ້ເຮົາໃສ່ໄປແລ້ວປະມານສອງສາມຖົງນີ້ແຫຼະ ແຕ່ວ່າເລືອກໃສ່ແຕ່ໂຕໃດທີ່ມັນມີອາການ ຫຼືວ່າໂຕໃດທີ່ມີດ້ວງກັດຫັ້ນເນາະ. ເນາະ ພາທຸກຄົນມາເບິ່ງ ນີ້ເນາະ ນີ້ເນາະ ເຮົາໃສ່ປະມານນີ້ແຫຼະ. ເຊິ່ງເຮົາສອບຖາມຢູ່ຮ້ານ ເຂົາບອກວ່າ ໃສ່ປະມານເຄິ່ງບ່ວງເນາະ ແຕ່ວ່າເຮົາໃສ່ໄປບ່ວງໜຶ່ງເລີຍຊະ ເພາະວ່າມັນໄດ້ເຂົ້າໄປແລ້ວ ເຮົາຢາກໃສ່ຫຼາຍໆ ລອງເບິ່ງ. ກະມາລອງຕິດຕາມເບິ່ງເນາະທຸກຄົນ ວ່າມັນຊິໄດ້ຜົນຢູ່ບໍ່. ເພາະວ່າມີໝູ່ຄູ່ບາງຄົນກະທັກມາຖາມ ບໍ່ແມ່ນທັກ ຄອມເມັນຖາມວ່າ ຖ້າໄດ້ຜົນດີ ແລະ ແຈ້ງແດ່ເດີ ເພິ່ນກະຊິເອົາໄປນຳໃຊ້ຄືກັນ ເພິ່ນວ່າ. ເອົາ ຖ້າເບິ່ງເດີ ວ່າຊິໄດ້ຜົນຢູ່ບໍ່. ກາເຟກະບໍ່ເປັນໝາກປານໃດດອກປີນີ້ ແຕ່ວ່າກິ່ງກ້ານມັນກະງາມສົມບູນ ກໍຊິວ່າຢາກຮັກສາມັນນະ. ເອົາເນາະ ຕິດຕາມຕອນຕໍ່ໄປທຸກຄົນເອີຍ.